ເອົາ ສະບາຍດີເນາະ, ມື້ນີ້ຂ້າພະເຈົ້າຊິມາສາທິດສອນໃນການປ້ອນຂໍ້ມູນເນາະ ທາງສະຖິຕິ ໂດຍໂປຣແກຣມ SPSS ເຊິ່ງໂປຣແກຣມທີ່ວິເຄາະເນາະ ຫາຄ່າສະເລ່ຍເນາະ ເຊິ່ງເປັນແນວໃດ ເຊີນຕິດຕາມນຳກັນເນາະ. ເຊິ່ງໂປຣແກຣມນີ້ແມ່ນເປັນໂປຣແກຣມທີ່ວິເຄາະຫາຄ່າສະເລ່ຍນະ ຄ່າເປີເຊັນເນາະ ທີ່ເຮົາຢາກໄດ້ເນາະ. ນີ້ແມ່ນເປັນຕາລາງເນາະ ຄິດໄດ້ວ່າເປີເຊັນນີ້ມີເທົ່າໃດ ຈຳນວນມີເທົ່າໃດເນາະ ຄ່າເປີເຊັນຂອງມັນ ຄ່າຄວາມຖືກຕ້ອງເນາະ. ເຊິ່ງເຮົາໄປເລີ່ມກັນເລີຍເນາະ. ເຊິ່ງໂປຣແກຣມນີ້ກະ SPSS ກະສາມາດຫາດາວໂຫຼດໄດ້ເນາະ. ຄລິກເຂົ້າເປີດຂຶ້ນມາ. ເຊິ່ງເປັນເຈົ້າຂອງທາງ IBM ເນາະ ເປັນຜູ້ພັດທະນາ. ເຊິ່ງເວີຊັນໂຕນີ້ແມ່ນເປັນເວີຊັນທີ 21. ຫຼັງຈາກທີ່ເປີດຂຶ້ນມາແລ້ວ ໜ້ານີ້ເນາະ ທີ່ວ່າເຮົາກະປິດໄປເລີຍເນາະ ເຮົາມາສ້າງໃໝ່ເລີຍ. ເຊິ່ງຈະມີຢູ່ສອງສ່ວນເນາະ ອັນທີໜຶ່ງ Data View ເນາະ ເປັນບ່ອນທີ່ປ້ອນຕົວເລກໃສ່ ຂໍ້ມູນຂອງເຮົາໃສ່. ອັນທີສອງ Variable View ເປັນທີ່ເຮົາກຳນົດຕົວແປຂອງຂໍ້ມູນຂອງເຮົາ ເຊິ່ງມີແບບສອບຖາມເນາະ. ເຮົາຈະໄປເບິ່ງແບບສອບຖາມກັນເລີຍ ເຊິ່ງແບບສອບຖາມມັນຈະມີຢູ່ເນາະ ຂໍ້ມູນທົ່ວໄປເນາະ ຈະມີເພດ ມີອາຍຸ ມີສະຖານະພາບ ມີວຸດທິການສຶກສາ ມີອາຊີບ ລາຍໄດ້ຕໍ່ເດືອນນະ ຈະມີກ່ຽວຂ້ອງກັບການສະຖິຕິພື້ນບ້ານຕ່າງໆນະ ແລະ ຫາຄ່າໜ້ອຍຫຼາຍເນາະ ໂດຍການປະມານຕາມໃສ່ຫົວຂໍ້ນີ້ ແລ້ວວ່າມີຈັກເປີເຊັນເນາະ ແຕ່ລະຂໍ້ ແຕ່ລະຂໍ້. ເຊິ່ງເຮົາເລີ່ມການປະຕິບັດເລີຍເນາະ ເຂົ້າໄປທີ່ໂປຣແກຣມຂອງເຮົາ. ຫຼັງຈາກນັ້ນມາຫ້ອງທີ່ Variable View ນີ້ ໃຫ້ເຮົາກຳນົດຄ່າຕາມຮູບແບບສອບຖາມຂອງເຮົາ ທີ່ເຮົາກຳນົດມາ ເຊິ່ງຈະມີຫຍັງ ມີເພດກ່ອນເນາະ ເຮົາກຳນົດເພດຂຶ້ນກ່ອນ ເຮົາກຳນົດເພດ ເຊິ່ງໃນໂປຣແກຣມນີ້ເຮົາຈະກຳນົດຂຽນເປັນຄຳວ່າ sex ເພດເນາະ ເຊິ່ງ numeric ເນາະ ເຊິ່ງເຮົາຈະໃຊ້ numeric ນີ້ ມັນຈະມີ width ກໍຄືຄວາມກວ້າງ ມີຮອບຈັກໂຕເນາະ ກຳນົດຂຶ້ນ ເຮົາໃສ່ແປດໂຕກ່ອນ. ອັນນີ້ເປັນຈຳນວນທົດສະນິຍົມເນາະ ເຮົາຈະໃສ່ຕົວເລກເນາະ ເຮົາມີຕົວເລກຈຸດໃສ່ ເຮົາໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ອັນນີ້ເປັນຄຳອະທິບາຍ label ເນາະ ກໍຄືໃສ່ ເຊິ່ງເວີຊັນທີ່ຂ້າພະເຈົ້າໃຊ້ຕົວນີ້ແມ່ນຈະເປັນເວີຊັນທີ 21 ຈະຮອງຮັບໃນພາສາອັງກິດເທົ່ານັ້ນເນາະ ເຊິ່ງພາສາໄທ ເຊິ່ງພາສາລາວກໍໄດ້ ຕົວຢ່າງເພດເນາະ ມັນຈະບໍ່ໄດ້ເນາະ ເພາະວ່າຂ້າພະເຈົ້າໃຊ້ເວີຊັນນີ້ ມັນເປັນເວີຊັນທີ່ຮອງຮັບເປັນພາສາອັງກິດເທົ່ານັ້ນ ເປັນອະທິບາຍຂະຫຍາຍຄວາມນີ້ເນາະ ຂະຫຍາຍຄວາມມັນ. ເຊິ່ງ value ນີ້ເປັນສ່ວນທີ່ສຳຄັນໃນການສ້າງເນາະ value ເຮົາກຳນົດຄ່າແລ້ວ ອັນນີ້ແມ່ນເພດເນາະ ເພດ ເຮົາຈະໃສ່ທີໜຶ່ງ ເລກ 1 ໝາຍເຖິງຜູ້ຊາຍເນາະ ແມ່ນ ແລະ ທີສອງ woman ເນາະ. Woman ແລ້ວກົດໂອເຄເນາະ ເຮົາກໍສາມາດໄດ້ຄ່າແລ້ວ ເພດໜຶ່ງ ເພາະວ່າເຮົາກຳນົດຕາມແບບສອບຖາມຂອງເຮົາເນາະ ເລກ 1 ເນາະ ແມ່ນເພດຊາຍ ເລກ 2 ແມ່ນເພດຍິງ ໂປຣແກຣມເຮົາເລີຍ. ຄ່າ missing ນີ້ ເຊິ່ງເຮົາກຳນົດຄ່າ ເຮົາຈະບໍ່ກຳນົດເນາະ. ໂຕນີ້ຖ້າເຮົາກຳນົດອອກ ຈະກຳນົດເອົາທີ່ list is missing value ກໍຄືກໍລະນີທີ່ເຮົາຂຽນແບບສອບຖາມເນາະ ມັນຈະມີບາງອັນບໍ່ຄົບເນາະ ຂຽນບໍ່ຖືກຕ້ອງ ບໍ່ຊັດເຈນ ຫຼືວ່າຂາດຫາຍໄປ ເຮົາຈະກຳນົດໃສ່ເນາະ. ເຊິ່ງ miss value ນີ້ເຮົາກຳນົດຄ່ານີ້ກໍໄດ້ເນາະ ຄ່າປົກກະຕິ ຄ່າຫຍັງຕ່າງໆ ຕາມຫາຄ່າທີ່ເຮົາສາມາດວັດແທກໄດ້ເນາະ ໃສ່ normal. ອັນທີສອງກໍຄືອາຍຸເນາະ ອາຍຸ ກຳນົດເລີຍ ອາຍຸ ພາສາອັງກິດເອີ້ນວ່າ age ເນາະ ອາຍຸ ອັນນີ້ຂຽນຄືເກົ່າກໍໄດ້ເນາະ ໃສ່ອາຍຸນີ້ ເຮົາສາມາດໃສ່ສູນກໍໄດ້ ບໍ່ໃສ່ຄ່ານິຍົມເນາະ. ໃສ່ສູນເລີຍ ແລ້ວມາເບິ່ງອາຍຸຂອງເຮົາ ມັນມີອາຍຸທີ່ຕ່ຳກວ່າ 20 ທີໜຶ່ງຕ່ຳກວ່າ 20 ທີສອງຕ່ຳກວ່າ 21 ຫາ 25 ປີ ທີສາມ 26 ຫາ 50 ທີສີ່ 50 ປີຂຶ້ນໄປ ເຊິ່ງເຮົາມາກຳນົດກັນເລີຍ ຄລິກເຂົ້າໄປນີ້ເນາະ ແລ້ວຄລິກນີ້ ອັນທີໜຶ່ງ ເຮົາກຳນົດຄ່າ ເຊິ່ງຂ້າພະເຈົ້າໄດ້ເຮັດມາແລ້ວເນາະ ອັນທີໜຶ່ງຕ່ຳກວ່າ 20 ຂ້າພະເຈົ້າຈະເອົາໂຕທີ່ຂ້າພະເຈົ້າແປມາເລີຍ ຢ່າຕ່ຳກວ່າອາຍຸ 20 ປີ ເລກສອງ ເທົ່າໃດ 21 ຫາ 25 ປີ ໂຕນີ້ຂ້າພະເຈົ້າໄດ້ແປໄວ້ແລ້ວເນາະ ເພື່ອມັນຈັ່ງໄວໃນການອະທິບາຍ. ເລກສາມເທົ່າໃດ 26 ຫາ 50 ປີເນາະ ແລ້ວກໍປີໃສ່ ທີ່ຄ່າທີ່ເຮົາໄດ້ຂຽນເອົາລົງໃນແບບສອບຖາມ ຂໍ້ທີສີ່ ຫົວຂໍ້ທີສີ່ແມ່ນ 50 ປີຂຶ້ນໄປ 50 ປີຂຶ້ນໄປ. ໃນເມື່ອເຮົາປ້ອນຂໍ້ມູນທີ່ເຮົາກຳນົດຕົວແປແລ້ວ ຫຼັງຈາກນັ້ນໃຫ້ເຮົາກົດໂອເຄໄປ ເຊິ່ງເຮົາກໍໄດ້ແລ້ວທີ່ເຮົາກຳນົດຄ່າ. ຫຼັງຈາກຕໍ່ໄປ ສະຖານະພາບເນາະ ທີ່ເຮົາກຳນົດເດ ອີງຕາມສອບຖາມເດ ສະຖານະພາບຂໍ້ທີສາມ ສະຖານະພາບ ຫຼືເຮົາຈະໃສ່ເປັນສະເຕຕັດກໍໄດ້ນະ ເປັນສະຖານະພາບ ປ້ອນຂໍ້ມູນເຂົ້າເລີຍ ເຊິ່ງມັນບອກວ່າ value ນີ້ບໍ່ສາມາດໂຕໃດ ເພາະວ່າຫຍັງ ເພາະເຮົາ copy ນະ ມັນຈະມີສອງຈ້ຳນີ້ກໍຈະບໍ່ໄດ້ເນາະ ສະນັ້ນເຮົາຈະ copy ເອົາແຕ່ຈ້ຳເມັດ ຫຼືສອງຈ້ຳຈະບໍ່ໄດ້ເນາະ ໂປຣແກຣມ ເຮົາຈະເອົາແຕ່ຊື່ນີ້ ເຫັນບໍ່ ສະເຕຕັດ ສະຖານະໂສດ ຈຳນວນທົດສະນິຍົມໃສ່ສູນ ໃສ່ບ່ອນເກົ່າກໍໄດ້ ເຊິ່ງສະຖານະພາບເຮົາກໍ ເຮົາມາກຳນົດຕົວແປ ກຳນົດຕົວແປອີກ ແລ້ວກໍຄລິກເຂົ້ານີ້ ເຊິ່ງຂ້າພະເຈົ້າໄດ້ແປ ໝາຍເລກທີໜຶ່ງ ສະຖານະພາບຍັງໂສດ ເລກໜຶ່ງ ສະຖານະພາບຍັງໂສດ ໝາຍເລກທີສອງ ແມ່ນຫຍັງ? ໝາຍເລກທີສອງ ແຕ່ງງານ married ໝາຍເລກທີສອງ ໝາຍເລກທີສາມແມ່ນຫຍັງ? ທີສາມແມ່ນຢ່າຮ້າງ ທີສາມຢ່າຮ້າງ divorced ທີສາມຢ່າຮ້າງ ອັນທີສີ່ ທີ່ຂ້າພະເຈົ້າໄດ້ເປັນໝ້າຍ ຫຼືວ່າ widow ເປັນໝ້າຍ ໂອເຄ ເມື່ອເຮົາກຳນົດຕົວແປຄົບແລ້ວ ຈາກນັ້ນກົດໂອເຄໄປ ນີ້ ຫຼັງຈາກກຳນົດໂອເຄແລ້ວ ເຮົາສາມາດກຳນົດໄປໃສ່ຄ່າຂອງມັນເນາະ ທີ່ເຮົາຕັ້ງຄ່າ ເຊິ່ງພູຜາພວກນີ້ເຮົາກໍສາມາດກຳນົດຕາມເປັນໂຊນໄດ້. ຕໍ່ໄປສະຖານະພາບແລ້ວ ຫຍັງຕໍ່ ລະດັບການສຶກສາ ລະດັບການສຶກສາ ນີ້ອີງຕາມແບບສອບຖາມຂອງເຮົາເນາະ. ອັນທີສີ່ແມ່ນວຸດທິການສຶກສາ ຫຼື ລະດັບການສຶກສາກໍໄດ້ເນາະ. ເຮົາມາກຳນົດໃສ່ ເພາະວ່າເຮົາກຳນົດເອົາມາຈຸດເດ້ ເພາະວ່າຍັງຈຸດບໍ່ໄດ້ ເພາະວ່າຢູ່ນີ້ມັນຈະເກີນທີ່ຕົວ value ກຳນົດມີແປດຕົວ. ສະນັ້ນເຮົາສາມາດຂຽນຫຍໍ້ໄດ້ເນາະ ໂດຍການຂຽນ edu ກໍໄດ້ເນາະ education ນີ້ ລະດັບການສຶກສາກໍໄດ້ ຂຽນຢ່າງໃດກໍໄດ້ ແຕ່ວ່າພຽງໃຫ້ເຮົາຈື່ຕົວຄ່າຕົວແປເນາະ. ອັນນີ້ຈະຂຽນກໍໄດ້ ຂຽນກໍໄດ້ເນາະ. ນີ້ ຕົວນີ້ມັນຈະໄດ້ເນາະ copy ເນາະ ເພາະວ່າເຮົາກຳນົດຢູ່ນີ້ ໃຫ້ຂຽນຢູ່ໃນແປດຕົວເນາະ ຢູ່ໃນແປດຕົວ. ຫຼັງຈາກນັ້ນເຮົາມາກຳນົດຄ່າຕົວແປອີກ ເຊິ່ງອັນທີໜຶ່ງ ລະດັບການສຶກສາແມ່ນຫຍັງ? ອັນທີໜຶ່ງ ຈົບຊັ້ນປະຖົມສຶກສາ ເຊິ່ງຂ້າພະເຈົ້າໄດ້ແປມາແລ້ວ ນີ້ primary education ເປັນລະດັບຊັ້ນປະຖົມ. ຈາກທີ່ເຮົາປ້ອນ ເຮົາຈະກຳນົດຄ່າເປັນຮູບແບບພາສາອັງກິດທີ່ຂ້າພະເຈົ້າໄດ້ຂຽນ. ໂປຣແກຣມນີ້ຮອງຮັບແຕ່ພາສາອັງກິດເທົ່ານັ້ນ. ທີ່ຂ້າພະເຈົ້າ ເຮົາຈະເຮັດໝາຍເລກເນາະ ໜຶ່ງ ສອງ ສາມ ຈະກຳນົດ ໜຶ່ງ ສອງ ສາມ ສີ່ ເນາະ ຕາມທີ່ແບບສອບຖາມຂອງເຮົາໃສ່ ຈຶ່ງບໍ່ສັບສົນໃນການທີ່ຫາຄ່າຂໍ້ມູນຕ່າງໆ. ຂໍ້ທີສີ່ ລະດັບຊັ້ນສູງ. ຂໍ້ທີຫ້າ ສູງ ຊັ້ນສູງ. ສູງ. ໝາຍເລກຫົກ ຂໍ້ຫຍັງ? ລະດັບປະລິນຍາຕີເນາະ ປະລິນຍາໂທຂຶ້ນໄປ. ຫຼັງຈາກນັ້ນກົດໂອເຄ. ຫຼັງຈາກທີ່ເຮົາກຳນົດຄ່າຕົວແລ້ວເນາະ ຊັ້ນປະຖົມ ມັດທະຍົມຕອນຕົ້ນ ຕອນປາຍເນາະ ຊັ້ນມັດທະຍົມຕອນປາຍ ຊັ້ນສູງ ປະລິນຍາຕີ ຮຽບຮ້ອຍເນາະ ອີງຕາມແບບສອບຖາມທີ່ເຮົາກໍມີເນາະ. ມັນຈະມີຊັ້ນປະຖົມຕອນຕົ້ນ ມັດທະຍົມຕົ້ນ ມັດທະຍົມປາຍ ຊັ້ນສູງ ປະລິນຍາຕີ ປະລິນຍາໂທຂຶ້ນໄປ. ຫຼັງຈາກທີ່ກຳນົດຄົບແລ້ວ ເຮົາກົດໂອເຄໄປເລີຍ. ເຮົາໄດ້ກຳນົດຄ່າແລ້ວ ເຊິ່ງຕົວນີ້ເຮົາຈະບໍ່ກຳນົດຄ່າມັນ. ຄືເຮົາຈະກຳນົດຄ່າຕົວນີ້ໃຫ້ຢູ່ເຊັນເຕີ ຢູ່ເຊັນເຕີໄດ້ເນາະ. ນີ້ ກຳນົດຢູ່ເຊັນເຕີ ຫຼັງຈາກນັ້ນກໍ copy ດຶງເອົາມາວາງໃສ່ໃຫ້ຢູ່ເຊັນເຕີ ເພື່ອໃຫ້ຕົວເລກທີ່ເຮົາກຳນົດຄ່ານີ້ ຢູ່ໃນກຳນົດຄ່ານີ້ມັນຈະຢູ່ໝາຍເລກ ແຕ່ເຮົາໃສ່ເລກໜຶ່ງ ມັນຈະຢູ່ເຄິ່ງກາງ ເພື່ອໃຫ້ເບິ່ງງ່າຍໃນການຫາຂໍ້ມູນ. ຕໍ່ໄປ ເຊິ່ງອາຊີບການງານ ອີງຕາມແບບສອບຖາມຂໍ້ທີຫ້າ ອາຊີບ ຂໍ້ທີຫ້າ ອາຊີບ ເຮົາຈະໃສ່ເປັນ occupation ອ່ານບໍ່ຖືກກະຂໍໂທດຂໍອະໄພນຳ ພາສາອັງກິດກະບໍ່ເກັ່ງປານໃດ. ເຊິ່ງເຮົາກຳນົດຄ່າຕົວແປອີກ ເຊິ່ງກະຄືເກົ່າເນາະ ຕາມແບບສອບຖາມ. ອັນທີໜຶ່ງກະຄືອາຊີບປະຊາຊົນ ເຮົາຈະໃສ່ people ກໍໄດ້ ຫຼື ໝາຍເລກໜຶ່ງຄືເກົ່າ ຈາກ add. ຂໍ້ທີສອງ ມີຫຍັງອີກ? ຊາວກະສິກອນ copy ເປັນ farm. ອັນທີສາມກະເປັນຮູບແບບພະນັກງານລັດ ພະນັກງານລັດ ເຮົາຈະໃສ່ໃຫ້ຄົບ ໝາຍເລກສາມ ພະນັກງານລັດ. ຂໍ້ທີສີ່ ເປັນ ປັນຫຍັງ? ພະນັກງານເອກະຊົນ ພະນັກງານເອກະຊົນ. ຂ້າພະເຈົ້າບໍ່ທັນໄດ້ແພັດ Internet Explorer ເນາະ. ຂໍ້ທີຫ້າ ຂໍ້ທີຫ້ານີ້ເຮົາຈະໃສ່ເປັນຫຍັງ? ເປັນນັກທຸລະກິດ. ເຮົາຈະປ້ອນຂໍ້ມູນໃຫ້ຄົບຕາມທີ່ເຮົາໄດ້ວາງໄວ້ຢູ່ໃນແບບສອບຖາມເນາະ. ນີ້ ແບບສອບຖາມອາຊີບຄ້າຂາຍ ຂໍ້ທີຫ້າ. ຂໍ້ສຸດທ້າຍ ອາຊີບຄ້າຂາຍ Notice of Personal ອາຊີບຄ້າຂາຍ. ຫຼັງຈາກນັ້ນກໍໂອເຄໄປ ກົດໂອເຄ. ຫຼັງຈາກທີ່ເຮົາກຳນົດຄ່າຕົວແປໄດ້ໝົດແລ້ວ ກຳນົດຄ່າການສຶກສາ ໃສ່ຕົວນີ້ກໍໄດ້ ຫຼືໃສ່ຕົວການແຍກປະເພດ ເຮົາສາມາດວິເຄາະກັນໄດ້. ຕົວຢ່າງນີ້ແມ່ນເຮົາປ້ອນເນາະ ອັນທີໜຶ່ງແມ່ນເພດ ສອງອາຍຸ ສາມແມ່ນສະຖານະພາບ ອັນທີສີ່ໄດ້ຮັບການສຶກສາ ອັນທີຫ້າວຸດທິການສຶກສາ ອັນທີຫ້າແມ່ນອາຊີບເນາະ ອາຊີບຂອງປະຊາຊົນ ເຮັດຫຍັງ ເຮັດຫຍັງ. ຫຼັງຈາກທີ່ເຮົາປ້ອນຂໍ້ມູນແລ້ວເນາະ ຕາມແບບສອບຖາມທີ່ເຮົາປ້ອນຂໍ້ມູນແລ້ວເນາະ ເຮົາປ້ອນຂໍ້ມູນຕາມທີ່ເຮົາມີຢູ່ໃນແບບສອບຖາມໝົດແລ້ວ. ຂໍ້ອື່ນໆກໍຄືກັນເນາະ ຂໍ້ອື່ນໆຜູ້ທີ່ກໍຄືການເຮັດຄືກັບໂຕທີ່ທຳອິດນີ້ເນາະ ເຮັດຄືໂຕທີ່ທຳອິດນີ້ ແຕ່ຕ່າງແຕ່ເຮົາກຳນົດຄ່າຕົວແປຂອງມັນຊື່ໆເນາະ ມັນມີເທົ່າໃດ ມີເທົ່າໃດນະ ອັນອື່ນເຮັດຄືກັນໝົດ. ຂໍ້ລຸ່ມນີ້ກໍເຮັດຄືກັນເນາະ ຈະຕ່າງແຕ່ຂໍ້ນີ້ເນາະ ເຮົາກຳນົດຄ່າມັນໜ້ອຍໜຶ່ງ. ຫຼັງຈາກທີ່ເຮົາກຳນົດຄ່າແລ້ວ ຂໍ້ທີໜຶ່ງຮອດຂໍ້ທີຫ້າ ແລ້ວມາຂໍ້ທີ່ຜົນຂອງການສຶກສານີ້ເນາະ ຜົນການວິໄຈເນາະ ຜົນການວິໄຈທີ່ມີສ່ວນຮ່ວມເນາະ ເຊິ່ງຂໍ້ນີ້ເຮົາຈະກັອບປີ້ເອົາເນື້ອໃນຂອງມັນເນາະ ເຊິ່ງຂ້າພະເຈົ້າໄດ້ແປມາແລ້ວ ເຮົາຈະເອົານີ້ນະ ຂ້າພະເຈົ້າໄດ້ແປມາແລ້ວ ມີຢູ່ 15 ຂໍ້ ມີຢູ່ 15 ຂໍ້ ອີງຕາມນີ້ 15 ຂໍ້ ຂໍ້ທີໜຶ່ງ ຂໍ້ທີເຈັດ ທັງໝົດມີຢູ່ 15 ຂໍ້ ມີຢູ່ 15 ຂໍ້ ເຊິ່ງຂ້າພະເຈົ້າກະໄດ້ແປມາແລ້ວເນາະ ເປັນພາສາອັງກິດ ນີ້ມີ 15 ຂໍ້. ຂ້າພະເຈົ້າຈະກັອບປີ້ເອົາທັງໝົດນີ້ ຂ້າພະເຈົ້າແປເປັນພາສາອັງກິດແລ້ວ ພວກນີ້ຂ້າພະເຈົ້າແປເປັນພາສາອັງກິດໝົດແລ້ວເນາະ ເພາະວ່າໂປຣແກຣມຕົວນີ້ມັນຮອງຮັບແຕ່ເປັນພາສາອັງກິດເທົ່ານັ້ນ. ຂ້າພະເຈົ້າຈະເຮັດການກັອບປີ້ນະ ຂ້າພະເຈົ້າຈະມີການກັອບປີ້ເອົາຂໍ້ມູນນີ້ ແລ້ວມາວາງໃສ່ຫ້ອງເລເວວ ຄລິກໃສ່ນີ້ເນາະ ຄລິກໃສ່ຫ້ອງນີ້ເລີຍ ເຮົາວາງລົງເລີຍເດ້ ມັນຈະຣັນໂອໂຕ້ໃຫ້ເດ້ ຈະຣັນໂອໂຕ້ໃຫ້ ຕົວເລກເຮົາບໍ່ເອົາ ສາມາດລົບໄດ້ເນາະ ຫຼືວ່າລົບອອກກໍບໍ່ເປັນຫຍັງ ເພາະວ່າໃຫ້ຂໍ້ມູນມັນ ເຈົ້າເຮັດໃຫ້ມັນງ່າຍເນາະ. ຕົວນີ້ແມ່ນໂຕທີ່ເຮົາກຳນົດຄ່າຢູ່ໃນຕາຕະລາງເນາະ ຫາຄ່າໜ້ອຍຫຼາຍເທົ່າໃດ. ໃຫຍ່ໂພດ ເຮົາສາມາດຮຸບເຂົ້າເນາະ ໃຫ້ມັນເດ້. ຂ້າພະເຈົ້າຂໍລົບເອົາຕົວນີ້ອອກກ່ອນເນາະ. ຕົວນີ້ຂ້າພະເຈົ້າຂຽນໃຫ້ມັນເບິ່ງງ່າຍເນາະ ຊື່ໆ. ໂອເຄ ເຮົາສາມາດຍຶດເຂົ້າ ເຫັນອອກ ຍຶດເຂົ້າ ຍຶດອອກໄດ້. ເຊິ່ງຄ່າໃນຕາລາງນີ້ເຮົາຈະກຳນົດເປັນ A ກໍໄດ້ເນາະ, ຕົວຫຍັງກຳນົດ B ກໍໄດ້ F ກໍໄດ້ A1 A2 A2 A3 A4 A5 A6 A7 A8 A9 A10 A11 A12 ຈົນຄົບເນາະ, ຈົນຄົບທີ່ວ່າຢູ່ໃນແບບສອບຖາມຂອງເຮົາມີຢູ່ໃນນີ້. ຫຼັງຈາກທີ່ເຮົາໃສ່ຄົບໝົດແລ້ວ ເຮົາສາມາດກຳນົດຄ່າເນາະ ເພື່ອໃຫ້ເປັນຈຳນວນທົດສະນິຍົມ ເຮົາສາມາດກົບວາງໄດ້ອີກເນາະ. ເຮົາສາມາດເອົາເປັນຄ່າສູນໝົດເລີຍ ເຮົາບໍ່ໃຫ້ເປັນຄ່າມີຕົວເລກທົດສະນິຍົມເລີຍເນາະ. ເຮົາຈະໃສ່ຄ່າເລກສູນໝົດ ເພາະວ່າໂປຣແກຣມນີ້ມັນວາງບໍ່ໄດ້ເນາະ. ເຮົາເລີຍກຳນົດຄ່າໃຫ້ເປັນຄ່າສູນໝົດ ເພື່ອບໍ່ໃຫ້ມີຕົວເລກຈຸດໃສ່ເນາະ. ຫຼັງຈາກທີ່ເຮົາກຳນົດຄ່າໝົດແລ້ວ ເຮົາມາຈະກຳນົດຕາມທີ່ຄ່າໜ້ອຍຫຼາຍສ່ຳໃດ. ນີ້ ຕົວຢ່າງຂ້າພະເຈົ້າໄດ້ຄ່າໜ້ອຍສຸດມີເທົ່າໃດ? ອີງຕາມ ນີ້ ທີໜຶ່ງເນາະ ໜ້ອຍສຸດ ທີໜຶ່ງໜ້ອຍສຸດເນາະ ຂ້າພະເຈົ້າຈະແປໃຫ້ເບິ່ງນີ້ເລີຍເນາະ ໜ້ອຍສຸດແມ່ນຫຍັງ? ພາສາ ໜ້ອຍສຸດເນາະ ເຊິ່ງເອີ້ນວ່າ less ເດ້ ແປໃຫ້ສົດໆເລີຍເນາະ ຂ້າພະເຈົ້າກໍບໍ່ເກັ່ງພາສາອັງກິດປານໃດເນາະ ເຮົາມາແປຮຽນຮູ້ນຳກັນເນາະ ທີໜຶ່ງ ຄ່າໜ້ອຍສຸດ ອັນທີສອງ ອັນທີສອງເດ້ ແມ່ນຫຍັງ? ໜ້ອຍເນາະ ໜ້ອຍພາສາອັງກິດອ່ານວ່າຈັ່ງໃດ? ເຮົາກໍມາແປເດ້ less ເອີ້ນວ່າໜ້ອຍ ເຮົາກໍມາກຳນົດໃສ່ນີ້. ຕໍ່ໄປແມ່ນຫຍັງ? ຂໍ້ທີສາມ ປານກາງ ມັນຈະປານກາງ ປານກາງວ່າຈັ່ງໃດ? ພາສາອັງກິດ ປານກາງ medium ເນາະ ປານກາງ ຈັ່ງຊີ້ແຫຼະ ກຳນົດຄ່າຕົວແປເນາະ. ເຕັມຮູບແບບ ຂໍ້ທີສີ່ ຂໍ້ທີສີ່ນີ້ແມ່ນຫຼາຍເນາະ ພາສາອັງກິດແມ່ນຫຼາຍ ອັນນີ້ກໍສັກ more ເນາະ ນີ້ກໍຢາກທັກສະເນາະ ໃນການສອນ ແຕ່ຂ້າພະເຈົ້າຈະບອກໃຫ້ບາງຄົນທີ່ບໍ່ຮູ້ວ່າເຮັດຈັ່ງໃດ ເຮັດຈັ່ງຊິໄດ້ເນາະ ບາງທີກັບໂປຣແກຣມນີ້ເຮົາໃຊ້ຈັ່ງໃດ ບາງຄົນກໍບໍ່ເຂົ້າໃຈເນາະ ເຊິ່ງຂ້າພະເຈົ້ານີ້ກໍໄດ້ສຶກສາເນາະ ໂດຍຕົນເອງ ເຖິງວ່າເປັນໂປຣແກຣມທີ່ຂ້າພະເຈົ້າຍັງບໍ່ເຄີຍໄດ້ໃຊ້ຈັກເທື່ອ ຫາກະຄັ້ງນີ້ ຫຼັງຈາກທີ່ໃຫ້ກຳນົດຄ່າ ກຳນົດຄ່າທີ່ໄດ້ມາແລ້ວເນາະ ໃຫ້ກຳນົດ ຫຼັງຈາກນັ້ນກໍຄລິກໂອເຄໄປ ເດ້ ໄລ່ມາແລ້ວ ເຮົາກໍກັອບປີ້ເນາະ ແລ້ວກໍດຶງລົງມາ ດຶງລົງມາ ພາດໃສ່ຄືກັນໝົດ ເພາະວ່າເຮົາກຳນົດຄ່າຄືກັນໝົດເລີຍເນາະ ອີງຕາມແບບສອບຖາມຂອງເຮົາເດ້ ເຮົາກຳນົດຄ່າໝົດເນາະ. ນີ້ຄືກັນ ມີຄ່າໝາຍເລກ 5 ຄ່າຫຼາຍທີ່ສຸດເນາະ. ໃນເມື່ອເຮົາກຳນົດຄ່າເປັນທີ່ຮຽບຮ້ອຍແລ້ວ ກຳນົດຄ່າທີ່ຮຽບຮ້ອຍແລ້ວ ນີ້ກໍເຮົາກຳນົດຄ່າເນາະ ການຄິດໄລ່ ເຮົາສາມາດກຳນົດຄ່າຫຍັງກໍໄດ້ເນາະ ເຊິ່ງເຮົາຈະກຳນົດເລີຍ ເຮົາກໍກົດເຂົ້າວາງນີ້ເລີຍ ເຊັນເຕີໃຫ້ມັນຢູ່ເຄິ່ງກາງ ເຮົາກໍກັອບປີ້ເນາະ ດຶງລົງມາ ພາດໃສ່ ໂອ້ຍ ເປັນຫຍັງເນາະ ຂ້າພະເຈົ້າທັນໄດ້ກັອບປີ້ເທື່ອ ແລ້ວກໍກັອບປີ້ມັນໄປ ເດ້ ເຈົ້າຈະກັອບປີ້ໃຫ້ມັນຢູ່ເຊັນເຕີແລ້ວ. ຫຼັງຈາກທີ່ເຮົາກຳນົດຄ່າຕົວແປໄດ້ໝົດແລ້ວ ບໍ່ວ່າຈະເປັນເພດ ອາຍຸ ເຮົາມາເບິ່ງຄືນເນາະ ຈະໃຫ້ເບິ່ງເດ້ ຫຼັງຈາກທີ່ເຮົາກຳນົດຄ່າທົ່ວໄປ ມັນຈະມີເພດເນາະ ອາຍຸ ສະຖານະພາບ ຮ່າງ ວຸດທິການສຶກສາ ຕາງອາຊີບການງານ. ສ່ວນຂໍ້ອື່ນນີ້ກໍເຮັດຄືກັນເນາະ ແຕ່ເຮົາຕ້ອງ ບາງໂປຣແກຣມຈະເປັນພາສາລາວໄດ້ ພາສາໄທໄດ້ ເຮົາເຮັດຄືກັບຕົວທີ່ທຳອິດເຮົາເລີຍ ຄືກັບຕົວນີ້ແຫຼະ ເຮົາກຳນົດຄ່າຕົວແປນີ້. ຫຼັງຈາກທີ່ເຮົາກຳນົດຄ່າແລ້ວ ໃຫ້ເຮົາມາທີ່ຫ້ອງ Data View ເດ້ ມັນຈະບອກໃຫ້ເຮົາເນາະ ເດ້ ຊື່ ອາຍຸ ສະຖານະພາບ ການສຶກສາ ອາຊີບ ຫ້ອງທີໜຶ່ງແມ່ນຫຍັງ A1 A2 A3 ແມ່ນຫຍັງ ເດ້ A1 A2 A3 ກໍຄື ເດ້ A1 ກໍຄືຂັ້ນຕອນການບໍລິການມີຄວາມຫຍຸ້ງຍາກ, A2 ມີຄວາມສະດວກວ່ອງໄວ, A3 ບໍລິການຄົບຖ້ວນ ແລະ ຖືກຕ້ອງ. ນີ້ ມັນຈະມີຂໍ້ນີ້. ຫຼັງຈາກນັ້ນຂໍ້ນີ້ໃຫ້ເຮົາເອົາແບບສອບຖາມເນາະ ທີ່ເຮົາແຈກຢາຍໃຫ້ເຂົາເຈົ້າເນາະ ທີ່ເຮົາໄດ້ໝາຍຕິກ ເຮົາໄດ້ມີການໝາຍຕິກ ເຮົາໄດ້ມີການໝາຍຕິກຕອບຄຳຖາມໝົດແລ້ວ ຮິບໂຮມມາໝົດແລ້ວ ເຂົ້າມາປ້ອນລົງໃນໂປຣແກຣມ SPSS ເຊິ່ງມີຈັກຄົນ 10 ຄົນ 20 ຄົນ 100 200 ຄົນ ເຮົາກໍປ້ອນຂໍ້ມູນເຂົ້າໄປ. ເຊິ່ງການປ້ອນນີ້ ເຮົາຈະເອົາເທື່ອຕ່ຳເທື່ອລະຂໍ້ເນາະ. ເພດທີໜຶ່ງແມ່ນໃຜ ເພດຍິງຫຼືເພດຊາຍ? ຕົວຢ່າງ ເຮົາກໍປ້ອນຂໍ້ມູນຕົວຢ່າງຄົນໜຶ່ງເນາະ ເພດໜຶ່ງ ເພດຊາຍ ເດ້ ເພດສອງ ຂຶ້ນໄປ ເຊິ່ງເຮົາຈະກຳນົດຄ່າເນາະ ເຊິ່ງແຕ່ຊ້າຍຫາຂວາ ເຮົາຈະກຳນົດຄ່ານີ້ມາເນາະ ເປັນຕາມລຳດັບລະບຽບຂອງມັນ. ເຊິ່ງເຮົາກຳນົດກັນເລີຍ ອັນໜຶ່ງ ອາຍຸເທົ່າໃດຈັກປີ ເດ້ ເລກ 3 ສະເຕຕັດ ເດ້ ຕົວເລກນີ້ແມ່ນຕົວເລກທີ່ເຮົາກຳນົດຄ່າເນາະ ຕົວຢ່າງ 1 2 3 ແມ່ນຫຍັງ ເລກ 3 ຕົວຢ່າງ ເອກ ເລກ 3 ແມ່ນຫຍັງ ເຮົາມາເບິ່ງ ເລກ 3 ກໍຄືອາຍຸແຕ່ 26 ຫາ 50 ປີ ແມ່ນ ເຮົາຕັດແທນດ້ວຍຄ່າດ້ວຍຕົວເລກ ເຮົາຈະກຳນົດຄ່ານີ້ແຫຼະ ເຮົາຈະໃຊ້ອີງຕາມແບບສອບຖາມເນາະ ເຮົາຈະໃຊ້ເກີນບໍ່ໄດ້ ເກີນຫ້າ ເກີນຫົກໄດ້ ເດ້ ຕົວຢ່າງ ຂ້າພະເຈົ້າຈະເຮັດຕົວຢ່າງເນາະ ກຳນົດຄ່າ ຂ້າພະເຈົ້າໝາຍຕິກໃສ່ ເດ້ ລົງມານີ້ອີກ ເປັນເພດຍິງ ກຳນົດຄ່າອີກ ເຮົາຈະຂ້າມບໍ່ໄດ້ເນາະ ເພາະວ່າຕ້ອງໃຫ້ເຮັດໝາຍເລກໃຫ້ຄົບຖ້ວນທຸກຫ້ອງທຸກແຖວທຸກທ່ານ. ອັນນີ້ຂ້າພະເຈົ້າໃສ່ຕົວຢ່າງເນາະ ແຕ່ທີ່ຈິງທຸກທ່ານເຮັດຕ້ອງອີງຕາມບົດສອບຖາມເນາະ ຂ້າພະເຈົ້າຈະເຮັດຕົວຢ່າງໃຫ້ເບິ່ງ. ຕົວນີ້ເປັນຂ້າພະເຈົ້າເຮັດຕົວຢ່າງໃຫ້ເບິ່ງຊື່ໆ ເພື່ອເປັນແນວທາງໃນການເຮັດບົດຈົບຊັ້ນ ຄືເປັນບົດປ້ອງກັນ. ເຮົາກຳນົດຄ່າໃຫ້ຄົບທຸກແຖວ ບໍ່ໃຫ້ຊ້ຳກັນ. ເດ້ ຫຼັງຈາກນັ້ນກໍກົດແທັບໄປ. ຫຼັງຈາກທີ່ເຮົາບໍ່ແນ່ໃຈວ່າ ໂອ້ ແມ່ນຫຍັງ ເລກ 1 ເລກ 2 ນີ້ ຫຼາຍຫູຫຼາຍຕາແທ້ເນາະ, ເຮົາຈະເຂົ້າໄປທີ່ວິວເນາະ, ເຂົ້າມາທີ່ວິວນີ້ ແລ້ວມາເຂົ້າທີ່ວາລູເລເບວເນາະ, ຄລິກເຂົ້າໄປເດ້ ມັນຈະບອກເດ້ ນີ້ ໃຫ້ເຮົາໄດ້ເດ້ ໝາຍເລກ 1 ແມ່ນຜູ້ຊາຍເນາະ, 22 ນີ້ອາຍຸ ເລກ 3 ອາຍຸແຕ່ 26 ຫາ 50 ປີ. ສະຖານະພາບ ອັນນີ້ເຮົາໝາຍຜິດມັນຈະບອກເນາະ, ຖ້າເຮົາໝາຍຜິດມັນຈະບອກຂຶ້ນຕົວເລກ ມັນຈະບໍ່ແປໃຫ້ເຮົາເນາະ ເປັນພາສາອັງກິດໃຫ້ເຮົາ ສະແດງວ່າເຮົາໃສ່ຜິດ ເຫັນບໍ່? ຫຼັງຈາກນັ້ນກໍເຂົ້າຄືເກົ່າເນາະ, ເຮົາໃສ່ຜິດ ຊິຜິດທີ່ບໍ່ສະເຕຕັສ ເຮົາຈະບໍ່ມີເນາະ ແຕ່ມີສາມ ສາມ ແຕ່ເຮົາໃສ່ຖືກ ບາດນີ້ ເອົາ ເຮົາມາເບິ່ງໃໝ່ເດ້ ມັນຈະມີຕົວເລກບໍ່? ຕິກໃສ່ໃໝ່ເດ້ ຖືກຕ້ອງແລ້ວ ບາດນີ້ແມ່ນບໍ່? ຈະບໍ່ມີຕົວເລກ ເຫັນວ່າງເປົ່ານີ້ ສະແດງວ່າເຮົາປ້ອນຖືກແລ້ວ. ຕົວຢ່າງແມ່ນ ເຮົາມາເບິ່ງຄືນອີກ ເລກ 1 ແມ່ນຖືກ ແມ່ນແທ້ບໍ່? ເລກ 1 ເປັນຜູ້ຊາຍ, ເລກ 2 ແມ່ນວູເມັນ ກໍຄືຜູ້ຍິງ ຜູ້ຍິງ. ເຮົາກໍປ້ອນໄດ້ແຫຼະ ຂໍ້ມູນໃສ່ໃຫ້ຄົບເດ້ ປ້ອນໃຫ້ຄົບ ຄົບທຸກເອກະສານ ມີຈັກຄົນ ທຸກທ່ານຕ້ອງໄດ້ປ້ອນໃຫ້ຄົບ ມີຈັກຮ້ອຍ ມີ 200 300 ທຸກທ່ານກໍຕ້ອງໄດ້ປ້ອນຂໍ້ມູນໃຫ້ຄົບ ເພື່ອຂໍ້ມູນທີ່ອອກມານັ້ນຈະຊັດເຈນ ແລະ ຖືກຕ້ອງທີ່ເຮົາປ້ອນໃສ່ປຶ້ມ. ຕົວຢ່າງທີ່ເຮົາກຳນົດ ຂ້າພະເຈົ້າຈະຕົວຢ່າງໃນສ່ຳນີ້ກ່ອນເນາະ. ເອກະສານມີຈັກສະບັບ ບາດນີ້ເຮົາມາເບິ່ງກັນວ່າເປັນແນວໃດ ຈະຮູ້ວ່າຄ່າສະເລ່ຍ ຄ່າເປີເຊັນມີເທົ່າໃດແທ້ເນາະ. ອີງຕາມເບິ່ງຕົວຢ່າງແບບນີ້ເນາະ ມັນອອກມາຄ່ານີ້ ອອກມາໄດ້ແນວໃດ. ເຊິ່ງມາເຮົາເລີ່ມກັນເລີຍເນາະ. ຫຼັງຈາກທີ່ເຮົາປ້ອນຂໍ້ມູນແລ້ວ ປ້ອນຂໍ້ມູນແລ້ວ ໃຫ້ທ່ານເຂົ້າມາທີ່ອານາໄລຊເນາະ ຄືຫາຄ່າສະຖິຕິ. ຄລິກເຂົ້າໄປ ແລ້ວຈະມາຫາທີ່ຂໍ້ຣີພອດ ແລ້ວເລືອກທີ່ຫ້ອງທີສອງນີ້ ດີສຄຣິບທີບເນາະ ອ່ານແຕ່ເດັກບໍ່ຮູ້ນີ້ເນາະ ອ່ານບໍ່ຖືກ ກໍຂໍໂທດຂໍອະໄພນຳ. ອານາໄລ ລົງມາຂໍ້ທີສອງ ແລ້ວເລືອກຕົວທີ່ທຳອິດເລີຍເນາະ ເລືອກຕົວທີ່ທຳອິດເລີຍ ເຮົາຈະອອກມາເປັນຄ່າສະເລ່ຍ ເປັນຄ່າຕາຕະລາງໃຫ້ເຮົາເລີຍເນາະ. ຫຼັງຈາກນັ້ນຄລິກເຂົ້າໄປ ມັນຈະອອກມາແບບນີ້ ອອກມາແບບນີ້ແລ້ວ ໃຫ້ທຸກທ່ານ ຢາກໃຫ້ຜົນອອກມາບາດດຽວເລີຍ ເທື່ອດຽວເລີຍ ໃຫ້ທຸກທ່ານຄອນໂທລ A ໄປ ແລ້ວກົດລູກສອນຕົວນີ້ ໃຫ້ກົດລູກສອນມາເດ້ ມັນຈະມາຢູ່ໃນນີ້ແລ້ວ ມາຢູ່ໃນພາກນີ້ແລ້ວ. ຫຼັງຈາກນັ້ນໃຫ້ທຸກທ່ານກົດໂອເຄເນາະ ກົດໂອເຄໄປ ລໍຖ້າການປະມວນຜົນເນາະ ເດ້ ມັນອອກມາແລ້ວ ບາດນີ້ກໍຖືວ່າອອກມາແລ້ວ. ແຕ່ລະຫ້ອງມັນຈະມີຫ້ອງໃຜຫ້ອງມັນເນາະ ເຊິ່ງເດ້ ມັນມີເຊັກ ກໍຄືເພດເນາະ ມີເພດ ມີອາຍຸເນາະ ມີສະຖານະ ມີລະດັບການສຶກສາ ມີອາຊີບການງານ. ແລ້ວຂໍ້ທີນີ້ມາເບິ່ງວ່າແມ່ນຫຍັງ ແມ່ນຂໍ້ເພິ່ງພໍໃຈເນາະ ຄວາມເພິ່ງພໍໃຈນະ ມີຈັກຜົນວິໄຈ ໜ້ອຍ ປານກາງ ຫຼາຍສ່ຳໃດ. ເຊິ່ງຂໍ້ທີໜຶ່ງນີ້ເອີ້ນວ່າ ຂັ້ນຕອນການໃຫ້ບໍລິການບໍ່ຫຍຸ້ງຍາກ ແລະ ສັບສົນ ເຊິ່ງຜົນອອກມາແມ່ນເທົ່າໃດ? ຂັ້ນຕອນການບໍລິການບໍ່ຫຍຸ້ງຍາກສັບສົນ ອັນທີໜຶ່ງນີ້ ມັນໜ້ອຍ ມັນຈະມີຂະໜາດກາງ ມີຕາມແຕ່ລະຄ່າ ມີຈັກເປີເຊັນ ເປີເຊັນ ມີຈັກຄົນ ມີຈັກຄົນ ກໍບອກເນາະ. ນີ້ ເອົາຄ່າທີ່ເປີເຊັນ ເອົາຄ່າທີ່ໃກ້ຄຽງທີ່ສຸດ ເຮົາຈະເອົາຄ່າເປີເຊັນຕົວນີ້ ຄ່າເປີເຊັນມັນແຕ່ລະຫ້ອງ ແຕ່ລະຂໍ້ມັນຈະໝາຍໃຫ້ມີໜ້ອຍ ມັນມີໜ້ອຍສຸດ ມັນມີກາງ ມັນມີຫຼາຍ ມີກະລວມທັງໝົດອີກ ລວມທັງໝົດມີຈັກຄົນ ມີສີ່ ຕົວຢ່າງ ຕົວຢ່າງຫຍັງຈຶ່ງອອກສີ່ເນາະ ແຕ່ລະອັນນັ້ນອອກສີ່ເນາະ ອອກສີ່ ອອກສີ່ ເພາະວ່າຢູ່ໃນໂປຣແກຣມທີ່ພວກເຮົາປ້ອນຂໍ້ມູນນັ້ນເດ້ ມັນມີຢູ່ສີ່ຄົນ ເຫັນບໍ່? ມັນມີຢູ່ສີ່ຄົນ. ຕົວຢ່າງບົດສອບຖາມຂອງທ່ານມີຢູ່ຈັກ 100 ຄົນ 200 ຄົນ ມັນກໍຈະອອກມາເປັນ 200 ຄົນ ລວມທັງໝົດ ເຊິ່ງຂ້າພະເຈົ້າປ້ອນຕົວຢ່າງໃຫ້ມີຢູ່ສີ່ຄົນນີ້. ນີ້ແມ່ນຜົນຂອງການວິເຄາະອອກມາແລ້ວ ທາງຮູບສະຖິຕິ ມັນຈະອອກມາຫາຄ່າເປັນເປີເຊັນ ມີຈັກເປີເຊັນ 100 ເປີເຊັນ ມັນມີລວມທັງໝົດ ມັນມີຄ່າຫຼາຍທີ່ສຸດ ແລະ ຄ່າໜ້ອຍສຸດ ຫຍັງຕ່າງໆ ມັນຈະມີບອກໝົດ. ຫຼັງຈາກທີ່ອອກມາແລ້ວ ທ່ານສາມາດ export ອອກເປັນຮູບແບບໄຟລ໌ Excel ໄດ້ເນາະ ເດ້ ເປັນຮູບແບບຕົວນີ້ທີ່ຂ້າພະເຈົ້າໄດ້ເຮັດມາແລ້ວເນາະ ຄ່າໜ້ອຍສຸດ ຄ່າຫຼາຍສຸດ. ອັນນີ້ຄ່າເປີເຊັນທີ່ອອກມາຕົວນີ້ເນາະ ແລ້ວຕົວນີ້ທີ່ເປັນຄ່າທີ່ໃກ້ຄຽງທີ່ຖືກທີ່ສຸດ ເຊິ່ງເຮົາຈະເອົາຄ່າຕົວນີ້ ຄ່ານີ້ທີ່ຄ່າທີ່ຖືກຕ້ອງເນາະ ກໍຄືຫ້ອງແຕ່ນີ້ ເປັນຄ່າທີ່ຖືກຕ້ອງທີ່ສຸດ ໃກ້ຄຽງທີ່ສຸດ ເຮົາຈະເອົາຄ່າຕົວນີ້. ເຊິ່ງການ export ເປັນໄຟລ໌ Excel ເຮັດແນວໃດ ກໍຄືທຸກທ່ານເຂົ້າໄປທີ່ໄຟລ໌ ເດ້ export ຄລິກເຂົ້າໄປ ລໍຖ້າແປັບໜຶ່ງເນາະ ເດ້ export ຢູ່ໃນຮູບແບບໃດ ມາເລືອກທັງໝົດເລີຍ ຮູບແບບສຳຄັນເນາະ ທຸກທ່ານທຳອິດມັນຈະເລືອກ ໃຫ້ເລືອກເປັນທີ່ Excel ໃຫ້ເລືອກໄປຄລິກເປັນທີ່ Excel ນີ້ ຄລິກໄປທີ່ Excel ນີ້ ແລ້ວກຳນົດຄ່າບ່ອນເຊບຢູ່ໃສ ເຊິ່ງຂ້າພະເຈົ້າຈະເຊບຢູ່ໃນ desktop ຂ້າພະເຈົ້າຈະເຊບຢູ່ໃນ desktop ຫຼືບ່ອນອື່ນກໍໄດ້ ຂຽນຊື່ໃສ່ ຢ່າງ test es ກະເຊບ ເດ້ ຢູ່ໃນ desktop ມີ Windows 10 ຢູ່ໃສກໍໄດ້ເນາະ ທີ່ດູທ່ານ ກຳນົດຄ່າຢູ່ໃສກໍໄດ້ເນາະ document ບໍ ຫຼືວ່າ desktop ຂຽນຊື່ໃສ່ ກະເຊບ. ຫຼັງຈາກທີ່ເຮົາຊອກບ່ອນເຊບແລ້ວ ເຮົາກະໂອເຄ ກົດຕົວໂອເຄອອກເລີຍ ໃຫ້ມັນລໍຖ້າການປະມວນຜົນເປັນຮູບແບບ Excel ເນາະ ເດ້ ມັນກຳລັງດາວໂຫຼດ. ຫຼັງຈາກທີ່ໄດ້ແລ້ວເນາະ ຖືວ່າສຳເລັດແລ້ວ ເຮົາມາເບິ່ງກັນ Excel ເຮົາເລີຍ ປິດອອກໄປ ປິດອອກໄປ. ເດ້ ເປັນໄຟລ໌ Excel ເນາະ ທີ່ເຮົາເຊບຢູ່ໃນໜ້າ desktop ເຮົາລອງເປີດເບິ່ງ ເດ້ເນາະ ມັນຈະອອກມາຄ່າທີ່ເຮົາເຊບໄດ້ເນາະ ນີ້ຕາຕະລາງ ມັນຈະງ່າຍໃນການ ຈຶ່ງບໍ່ເຂົ້າໂປຣແກຣມຕະຫຼອດເນາະ. ເດ້ ມັນຈະບອກໃຫ້ເຮົາອາຍຸ 25 ປີມີຈັກຄົນ ຄ່າທີ່ຖືກຕ້ອງເຮົາຈະເອົາຄ່າຕົວນີ້ເນາະ ໃກ້ຄຽງທີ່ສຸດເນາະ ເປັນຄ່າທີ່ຖືກຕ້ອງທີ່ສຸດນັ້ນແຫຼະເນາະ. ເດ້ ມັນຈະມີແຕ່ຕາຕະລາງໃຜຕາຕະລາງມັນເນາະ ຈະມີຊື່ນີ້ກໍໄດ້ ເຮົາສາມາດປ່ຽນຊື່ນີ້ກໍໄດ້ເນາະ. ຄ່າສະຖິຕິແຕ່ລະຕາຕະລາງທີ່ເຮົາປ້ອນຂໍ້ມູນໃສ່ ເດ້ ຈະມີຫຼາຍຢູ່ເນາະ. ເຊິ່ງຂໍ້ອື່ນໆທີ່ເຮົາເຮັດນີ້ກໍຄືກັນ ຄືກັບຕົວທີ່ເທິງນີ້ ເຊິ່ງຫາຄ່ານີ້ເນາະ ຕົວເລກນີ້ກໍຄືກັນ copy ໄປເປັນຄ່າປ້ອນຂໍ້ມູນແຕ່ລະສະມາຊິກແຕ່ລະຂໍ້ເດ້ ເພາະວ່າເຮົາມີສີ່ຄົນ ສີ່ຄົນ ເຮົາເຮັດ ມັນຈະໂທຫາ. ເອົາ ຂ້າພະເຈົ້າມາຮອດນີ້ ຂ້າພະເຈົ້າໄດ້ແນະນຳເນາະ ເພື່ອເປັນແນະນຳຂັ້ນຕອນໃນການປ້ອນຂໍ້ມູນໃສ່ໃນໂປຣແກຣມ SPSS ຣແກມ SPSS ເປັນໂປຣແກມທາງສະຖິຕິ. ມາຮອດນີ້ຂ້າພະເຈົ້າກະຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ຂ້າພະເຈົ້າເວົ້າບໍ່ຖືກໝ່ອງໃດກະຂໍໂທດຂໍອະໄພນຳຫຼາຍໆເນາະ. ຂ້າພະເຈົ້າກະບໍ່ເກັ່ງປານໃດ ແຕ່ຂ້າພະເຈົ້າກະຮູ້ໃນສິ່ງທີ່ຂ້າພະເຈົ້າຮູ້ ແລະ ທີ່ບໍ່ຮູ້ຂ້າພະເຈົ້າຈະໄປສຶກສາຕໍ່ ແລະ ກະມາແບ່ງປັນໃຫ້ບັນດາໝູ່ເພື່ອນລຸ້ນນ້ອງທີ່ຮຽນຈົບເນາະ ທີ່ບໍ່ຮູ້ໃຊ້ປ້ອນຂໍ້ມູນແນວໃດເນາະ ກະສາມາດເບິ່ງຄລິບນີ້ໄດ້ ຫຼື ເບິ່ງອັນຕາມອື່ນໆໄດ້ເນາະ. ມາຮອດນີ້ຂ້າພະເຈົ້າກະຂໍຂອບໃຈທຸກທ່ານທີ່ຕິດຕາມຮັບຊົມແລະຮັບຟັງເນາະ. ເອົາໄວ້ພົບກັນໃນຄລິບຕໍ່ໄປເນາະ. ຂໍຂອບໃຈ.